ສະບາຍດີພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ, ມື້ນີ້ສາວຕຸກກໍບໍ່ມີຫຍັງຫຼາຍ, ຄລິບນີ້ກໍຢາກມາແບ່ງປັນໃຫ້ພີ່ໃຫ້ນ້ອງໄດ້ເຫັນການເລີ່ມຕົ້ນຊີວິດໃໝ່ຂອງສາວຕຸກ. ສາວຕຸກຕ້ອງອົດທົນສູ້ຊົນຂະໜາດເດ້ພີ່ນ້ອງ, ຈາກສິ່ງທີ່ສາວຕຸກບໍ່ເຄີຍເຮັດ ສາວຕຸກກໍຕ້ອງໄດ້ເຮັດ, ຕ້ອງໄດ້ຮຽນຮູ້ດ້ວຍຕົນເອງ. ໂດຍສະເພາະການເຮັດການກະເສດຂອງສາວຕຸກນີ້ແຫຼະ ເປັນສິ່ງທີ່ສາວຕຸກມັກ ແຕ່ສາວຕຸກກໍບໍ່ມີຄວາມຮູ້. ມື້ນີ້ກະສາວຕຸກກະຊິມາປູກຜັກ ເນື່ອງຈາກວ່າເບ້ຍຜັກຂະຈອນທີ່ສາວຕຸກໄດ້ຊື້ມາໄວ້ ເພິ່ນກະດົນເຕີບແລ້ວ ໄດ້ເປັນເດືອນແລ້ວ, ສາວຕຸກກະຍັງບໍ່ມີເວລາເອົາມາປູກ. ແລ້ວມື້ນີ້ສາວຕຸກກະຊິເອົາມາປູກຈ້າພີ່ນ້ອງ. ບໍ່ຮູ້ວ່າການປູກຂອງສາວຕຸກນີ້ຈັກຊິຖືກສູດຖືກວິທີ ສາວຕຸກກະບໍ່ຮູ້ຈ້າພີ່ນ້ອງ, ງົມໄປເລີຍນະພີ່ນ້ອງ. ຊ່ຳຊາຂີ້ຖືກປ່ອງ ສາວຕຸກກະເຮັດໄປເລີຍ ອາໄສແຕ່ຄວາມດຸໝັ່ນຫ້າວຫັນຂອງສາວຕຸກນີ້ແຫຼະຈ້າພີ່ນ້ອງ. ອັນນີ້ກະຫຼັກຮົ້ວທີ່ວ່າມັນດອກປວກກິນ ຫຼັກມັນເກົ່າມັນແກ່ແລ້ວ ສາວຕຸກກະຖອນອອກ, ຖອນອອກແລ້ວສາວຕຸກກະເສຍດາຍ ຊິຖິ້ມກະເສຍດາຍ ຊິເອົາໄປຈູດກະເສຍດາຍ ກໍເລີຍສາວຕຸກກະເລີຍເອົາມາປ້ອງເຮັດເປັນໜານແບບນີ້ແລ້ວ ແລ້ວກະເອົາຂີ້ດິນເຂົ້າມາໃສ່ ເພື່ອສາວຕຸກຊິປູກຜັກຂະຈອນນີ້ແຫຼະຈ້າພີ່ນ້ອງ. ສະນັ້ນຄລິບນີ້ກໍບໍ່ແມ່ນສາວຕຸກມາອວດມາອ້າງ ຫຼືວ່າມາໂຊຄວາມສຳເລັດໃດໆທັງນັ້ນເນາະ, ແຕ່ເປັນການມາແບ່ງປັນການເລີ່ມຕົ້ນຊີວິດໃໝ່ຂອງສາວຕຸກເອງ. ສະນັ້ນເຖິງຢ່າງໃດກໍຕາມ ສາວຕຸກກໍຂໍຝາກຊ່ອງນ້ອຍໆຂອງສາວຕຸກໄວ້ໃນອ້ອມອົກອ້ອມກອດຂອງພີ່ຂອງນ້ອງເໝິດສູ່ຜູ້ສູ່ຄົນແດ່ເດີຈ້າ, ຊ່ອຍຕິດຕາມໄປນຳກັນຈ້າພີ່ນ້ອງ ວ່ານັບແຕ່ນີ້ເປັນຕົ້ນໄປ ຊີວິດຂອງສາວຕຸກ ການເລີ່ມຕົ້ນຊີວິດໃໝ່ຂອງສາວຕຸກໃນການເຮັດການກະເສດ ເປັນສິ່ງທີ່ສາວຕຸກຮັກ ສາວຕຸກໃຝ່ຝັນແລ້ວ. ມາເບິ່ງໄປນຳກັນເດີພີ່ນ້ອງເດີ, ຕິດຕາມໄປນຳກັນວ່າສາວຕຸກຊິປະສົບຜົນສຳເລັດບໍ່ ຫຼືວ່າແນວໃດ. ການເຮັດການກະເສດເປັນສິ່ງທີ່ສາວຕຸກມັກ ສາວຕຸກໃຝ່ຝັນແຕ່ນ້ອຍໆ ແຕ່ໃດໆມາ, ແຕ່ຜະເອີນເສຍດາຍ ສາວຕຸກເປັນຄົນທີ່ວ່າບໍ່ມີຕົ້ນທຶນນະຈ້າພີ່ນ້ອງ. ສ່ວນຫຼາຍສາວຕຸກເຫັນຄົນທີ່ເຂົາເຈົ້າມາເຮັດການກະເສດ ແມ່ນເຂົາເຈົ້າເປັນຄົນທີ່ວ່າມີຕົ້ນທຶນມາເຮັດ, ມັນກະເຮັດໃຫ້ການເຮັດການກະເສດຂອງເຂົາເຈົ້າ ການເຮັດວຽກເຮັດງານຂອງເຂົາເຈົ້າ ມັນສະດວກສະບາຍ ມັນວ່ອງມັນໄວເດ້ພີ່ນ້ອງ. ສາວຕຸກພັດບໍ່ມີຕົ້ນທຶນ ເຮັດຫຍັງກະໃຊ້ແຕ່ສອງຝ່າມືກັບເຫື່ອແຮງຂອງຕົວເອງພີ່ນ້ອງ, ມັນກະເລີຍຊັກຊ້າ ບໍ່ໄປບໍ່ມາພີ່ນ້ອງ. ມັນກະເລີຍເຮັດໃຫ້ການປ່ຽນແປງນີ້ມັນຊັກຊ້າໄປພີ່ນ້ອງ. ເຖິງຢ່າງໃດກໍຕາມ ເຖິງວ່າມັນຈະຊັກຊ້າ ແຕ່ສາວຕຸກກະຈະບໍ່ຢຸດເດີນເດັດຂາດພີ່ນ້ອງ. ຄ່ອຍເຮັດໄປຕາມພາສາເຮົາຄົນບໍ່ມີ, ຄ່ອຍເຮັດໄປຕາມຕົ້ນທຶນເຮົາ, ຄ່ອຍສຶກສາຮຽນຮູ້ໄປ. ເຖິງແມ່ນວ່າສາວຕຸກຈະບໍ່ມີຄວາມຮູ້ເລື່ອງການກະເສດກໍຕາມ, ແຕ່ສາວຕຸກຈະໝັ່ນສຶກສາຮຽນຮູ້ ຖອດຖອນບົດຮຽນຈາກແຫຼ່ງຂໍ້ມູນຄວາມຮູ້ຕ່າງໆ ເພື່ອເອົາມາປັບປຸງການເລີ່ມຕົ້ນຊີວິດໃໝ່ຂອງສາວຕຸກໃຫ້ມັນປະສົບຜົນສຳເລັດຍິ່ງໆຂຶ້ນໄປເດີພີ່ນ້ອງເດີ. ແນວໃດກໍຕາມ ສາວຕຸກກໍຂໍຝາກຊ່ອງນ້ອຍໆຂອງສາວຕຸກໄວ້ໃນອ້ອມອົກອ້ອມກອດຂອງພີ່ຂອງນ້ອງໝົດສູ່ຜູ້ສູ່ຄົນແດ່ເດີ. ແລ້ວຕິດຕາມໄປນຳກັນຈ້າພີ່ນ້ອງ ວ່າຊີວິດຂອງສາວຕຸກກ່ຽວກັບການກະເສດມັນຊິປະສົບຜົນສຳເລັດບໍ່ພີ່ນ້ອງເອີຍ.